ເຮໂລ ສະບາຍດີທຸກຄົນ, ມື້ນີ້ແມ່ແກ້ວຈະພາໄປເກັບຜັກແວ່ນມາເຮັດຊຸບກິນກັນ. ແວ່ນຍາມນີ້ກໍຝົນເລີ່ມຕົກໃສ່ ປົ່ງງາມໆແຫຼະ, ເໝາະແກ່ການເກັບໄປເຮັດຊຸບ ເກັບໄປກັບປົ່ນກັບແຈ່ວຂະໜາດເລີຍ. ມີໃຜມັກກິນແດ່ທຸກຄົນ ຜັກແວ່ນນີ້ນະ? ສ່ວນແມ່ແກ້ວແລ້ວແມ່ນມັກກິນສຸດໆເລີຍກໍ ບໍ່ວ່າຈະນຳເອົາຍອດຂອງມັນໄປກັບປົ່ນແຈ່ວໜໍ່ໄມ້ສົ້ມ ຫຼື ກິນກັບແກງໜໍ່ໄມ້ແບບນີ້ກໍແຮ່ງແຊບຄັກສຸດແຫຼະເນາະ. ອີກເມນູໜຶ່ງທີ່ແມ່ແກ້ວມັກເອົາຜັກແວ່ນໄປເຮັດກິນນັ້ນກໍຄືເມນູຊຸບຜັກແວ່ນນັ້ນເອງ. ເພາະວ່າເມນູນີ້ກໍຖືວ່າເປັນອີກເມນູໜຶ່ງທີ່ມີຄວາມແຊບຊອຍອະລ່ອຍດີ, ວ່າຈະເຮັດກິນຍາມໃດກໍຖືວ່າແຊບຍາມນັ້ນເລີຍແຫຼະ. ມີໃຜມັກກິນຄືກັນກັບແມ່ແກ້ວຢູ່ບໍ່ທຸກຄົນ? ສຳລັບເມນູຊຸບຜັກແວ່ນນີ້ນະ ທີ່ແມ່ແກ້ວຍັງນ້ອຍເນາະ ມີແມ່ເຖົ້າໄທຊຳເໜືອໜຶ່ງຢູ່ຂ້າງບ້ານ ເຮັດຊຸບຜັກແວ່ນນີ້ແຫຼະແຊບແທ້ແຊບວ່າ, ໂດຍທີ່ວ່າແມ່ແກ້ວຕອນນັ້ນກໍຍັງນ້ອຍເນາະ ເຮັດກິນເອງຍັງບໍ່ທັນເປັນເທື່ອ. ເວລາທີ່ເພິ່ນເຮັດເທື່ອໃດ ແມ່ແກ້ວຫັ້ນໄປຂໍກິນທຸກເທື່ອເລີຍ. ແລະ ເວລາເກັບເອົາຜັກແວ່ນມາຊຸບເນາະ ໃຫ້ເກັບເອົາແຕ່ກ້ານ ແລະ ໃບຂອງມັນ, ສ່ວນເຄືອຂອງມັນກໍຄືເຮົາຈະບໍ່ໄດ້ເກັບເອົາເນາະ, ວ່າຖ້າເຮົາເກັບເອົາເຄືອມັນມາໃສ່ນຳ ມັນຈະມີຄວາມຫຍາບ ແລະ ເວລາກິນຈະເຮັດໃຫ້ເຮົາກິນຍາກຫັ້ນນະ. ເກັບເອົາແຕ່ໃບຂອງມັນມາ ແລ້ວກໍນຳມາລ້າງນ້ຳທຳຄວາມສະອາດໃຫ້ດີໆກ່ອນ. ຫຼັງຈາກນັ້ນກໍນຳມາຕົ້ມ ຫຼືວ່ານຳມາໜຶ້ງເອົາກໍໄດ້ເນາະ. ຖ້າເຮົາໃຊ້ວິທີໜຶ້ງເອົາ ມັນຈະມີຄວາມແຊບຄວາມຫອມກວ່າເຮົານຳມາຕົ້ມເອົາແບບນີ້. ແຕ່ມື້ນີ້ທີ່ແມ່ແກ້ວເຮັດກໍຄືແມ່ແກ້ວຈະໃຊ້ວິທີແບບຕົ້ມເອົາເນາະ, ຈະໃຊ້ການຕົ້ມ ຫຼືວ່າການລວກບໍ່ດົນເນາະ, ລວກພໍຜັກມັນສຸກແລ້ວກໍຢ່າ. ສັງເກດເບິ່ງເນາະ ກະວ່າຜັກມັນພໍເລີ່ມສຸກແລ້ວ ກໍຖືວ່າໄດ້ແລ້ວ. ຫຼັງຈາກທີ່ກະວ່າໄດ້ແລ້ວເນາະ ກໍຕັກອອກໃສ່ຊາມປະໄວ້ ເພື່ອໃຫ້ມັນລະບາຍຄວາມຮ້ອນອອກ. ໄລຍະທີ່ລໍຖ້າຜັກເຢັນເນາະ ເພື່ອບໍ່ເປັນການເສຍເວລາ ເຮົາກໍຈະນຳເອົາເຄື່ອງຫອມມາໝົກໄຟໄວ້ກ່ອນ. ສຳລັບເຄື່ອງຫອມທີ່ນຳມາໝົກໄຟກໍຈະມີຫົວຂ່າ, ຫົວຜັກບົ່ວ ແລ້ວກໍຫົວຂີງ. ຫຼັງຈາກທີ່ໝົກເຄື່ອງຫອມທຸກຢ່າງກະວ່າສຸກດີແລ້ວ ກໍນຳມາຊ້ອມເປືອກທີ່ມັນໄໝ້ມັນດຳອອກດີໆ, ນຳເອົາລົງໃສ່ຄົກເພື່ອຕຳ. ສຳລັບໝາກເຜັດກັບຫົວຜັກທຽມ, ເວລາເຮັດຊຸບຜັກແວ່ນ ແມ່ແກ້ວມັກຈະໃສ່ເປັນຫົວກະທຽມດິບ ຫຼືວ່າກະທຽມສົດເອົາເນາະ, ຈະມີຄວາມຫອມດີເຂົ້າກັນກວ່າເຮົານຳໄປໝົກເອົາຫັ້ນນະ. ສ່ວນໝາກເຜັດກໍຈະໃສ່ເປັນໝາກເຜັດປົ່ນ ຫຼືວ່າໝາກເຜັດຜົງ. ຫຼັງຈາກທີ່ຕຳເຄື່ອງຫອມກະວ່າແຫຼກດີແລ້ວ ກໍນຳມາໃສ່ຜັກທີ່ເຮົາຕຽມໄວ້, ຕາມດ້ວຍການໃສ່ເຄື່ອງປຸງລົດດ້ວຍເກືອກັບແປ້ງນົວລົງໄປ. ສ່ວນປາແດກກໍຄືແມ່ແກ້ວບໍ່ໄດ້ໃສ່ລົງໄປເລີຍເນາະ, ແຕ່ຖ້າຜູ້ໃດມັກກໍສາມາດໃສ່ປາແດກລົງໄປນຳຕື່ມອີກກໍໄດ້. ຫຼັງຈາກທີ່ໃສ່ເຄື່ອງປຸງທຸກຢ່າງລົງໄປໝົດແລ້ວ ກໍທຳການຄົນການຊາວ, ຊາວໄປຈົນກະວ່າໃຫ້ເຄື່ອງທຸກຢ່າງມັນເຂົ້າເນື້ອເຂົ້າໃນກັນດີແລ້ວ, ຊີມລົດຊາດເບິ່ງເນາະ, ບໍ່ພໍດີອັນໃດກໍສາມາດຕື່ມອັນນັ້ນລົງໄປນຳອີກໄດ້. ແຕ່ສຳລັບແມ່ແກ້ວເຮັດມື້ນີ້ເນາະ, ແອບຊີມເບິ່ງແລ້ວກໍຖືວ່າແຊບຖືກໃຈແຫຼະ. ບໍ່ຈຳເປັນຕ້ອງປຸງຫຍັງເພີ່ມ, ໃສ່ເຄື່ອງປຸງລົງໄປສ່ຳນີ້ກໍຖືວ່າແຊບສຸດໆແລ້ວ. ຕອນນີ້ກໍຖືວ່າແລ້ວລຽບຮ້ອຍແລ້ວເດີທຸກຄົນ, ສຳລັບເມນູຊຸບຜັກແວ່ນຂອງແມ່ແກ້ວມື້ນີ້ນະ. ເປັນຈັ່ງໃດທຸກຄົນ ສຳລັບເມນູນີ້? ຫຼັງຈາກທີ່ເຮັດແລ້ວແລ້ວ ສີສັນໜ້າຕາເປັນຕາແຊບ ຕາກິນຕາຊີມຢູ່ບໍ່? ຖ້າຜູ້ໃດຢາກກິນຢາກຊີມມາເດີ, ມາກິນມາຊີມນຳແມ່ແກ້ວນຳກັນເດີ. ພາເຂົ້າຂອງແມ່ແກ້ວມື້ນີ້ກໍກິນຢູ່ທ່າມກາງບັນຍາກາດໄຮ່ນາຮົ້ວສວນຄືເກົ່າ, ເພາະວ່າຊ່ວງນີ້ແມ່ແກ້ວຫັ້ນອອກມາເຮັດຮົ້ວເຮັດສວນເນາະ, ເລີຍບໍ່ຄ່ອຍມີເວລາເຮັດຄລິບອາຫານໃຫ້ທຸກຄົນໄດ້ເບິ່ງໄດ້ເຫັນປານໃດ. ແຕ່ຈັ່ງໃດກໍຢ່າຟ້າວພາກັນລືມແມ່ແກ້ວກັນເດີທຸກຄົນ. ພາເຂົ້າສວຍຂອງແມ່ແກ້ວມື້ນີ້ກໍມີຊຸບຜັກແວ່ນ, ກະຄຽບໝູແຊບ, ຕົ້ມເຄື່ອງໃນໝູແດ່, ແຖມຍັງມີແຈ່ວບອງນຳອີກ. ກິນກັບເຂົ້າໜຽວຮ້ອນໆ ຖືວ່າແຊບເຂົ້າກັນສຸດໆເລີຍແຫຼະ. ມາເດີທຸກຄົນ, ມາປັ້ນເຂົ້າມົກຈົກເຂົ້າບ່າຍ, ຊຸບຜັກແວ່ນແຊບໆນຳແມ່ແກ້ວນຳກັນ. ວ່າແຕ່ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ, ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ, ບາຍບາຍ.